ສະບາຍດີເຈົ້າ, ຕົວນີ້ເຮົາຈະມາຣີວິວສິນຄ້າຈິງຂອງເຄື່ອງເຮັດນ້ຳເຕົ້າຫູ້ນະເຈົ້າ. ເປັນຊື່ເອີ້ນຂອງມັນຢູ່ເນາະ, ແຕ່ວ່າຈິງໆມັນກະເຮັດໄດ້ຫຼາຍເມນູເນາະ. ອຸປະກອນທີ່ມານຳຕົວເຄື່ອງເນາະ ຈະມີຟອຍທຳຄວາມສະອາດເນາະ, ມີຈອກຕວງ ແລ້ວກະຕົວນີ້ແມ່ນຝາປິດ ຝາເກັບສຽງມັນເນາະ. ຖ້າວ່າເວລາເຮົາໃຊ້ມັນສຽງດັງເນາະ ເອົານີ້ມາງົມໄວ້ເນາະ ເພື່ອບໍ່ໃຫ້ມັນສຽງດັງ. ໂອ້ ນີ້ເປັນຕົວແກ້ວເດີ້ເຈົ້າເນາະ ນີ້ນະ ເປັນແກ້ວເນາະ ໜາຢູ່ເນາະ. ແຕ່ດ້ານລຸ່ມນີ້ເຄືອບ ໜ້າຈະເຄືອບເທຟລອນນະເຈົ້າເນາະ ບໍ່ຕິດເນາະ ເວລາເຮົາເຮັດຢູ່ເຮັດກິນ. ຕົວລຸ່ມນີ້ເປັນຄືກັບໝໍ້ນ້ຳຕົ້ມເດີ້ເຈົ້າເນາະ. ຕົວເຄື່ອງຕົວນີ້ປຽບສະເໝືອນອັນ ມີໝໍ້ຕົ້ມນ້ຳກັບເຄື່ອງປັ່ນເນາະ ລວມເຂົ້າກັນ. ເຊິ່ງຂະໜາດຄວາມຈຸຂອງຕົວໂຖນີ້ເນາະ ແມ່ນ 1,500 ມິນລີລິດເນາະ ຫຼືວ່າ 1.5 ລິດເນາະ. ຕົວນີ້ໃບມີດນີ້ຈະເປັນແບບ 16 ໃບມີດເດີ້ເຈົ້າເນາະ ແບບນີ້ເລີຍ. ເວລາເຮົາໃຊ້ງານເນາະ ອັນນີ້ຕົວແມ່ນປຸ່ມເປີດປິດເນາະ ຕົວເຄິ່ງກາງສີແດງນີ້ ເປີດຢູ່ນີ້ກັບປິດຢູ່ນີ້ເນາະ. ເວລາເຮົາໃຊ້ງານກໍມີແຕ່ເລືອກນີ້ ນີ້ເປີດ. ຖ້າວ່າມັນຂຶ້ນ E1 ແບບນີ້ເນາະ ອັນນີ້ເປັນ E1 ເນາະ ນີ້ມັນບໍ່ແຈ້ງປານໃດ. ໂອເຄ ຂຶ້ນ E1 ເນາະ ແປວ່າອັນຝາມັນນີ້ບໍ່ປິດເນາະ. ອັນນີ້ແມ່ນລະບົບເຕືອນຄວາມປອດໄພເນາະ ເຮົາຕ້ອງໄດ້ປິດຝາກ່ອນ. ໂອເຄ ຖ້າວ່າເຮົາປິດແລ້ວມັນກໍມິດເນາະ ຕົວນີ້. ເວລາໃຊ້ງານກໍມີແຕ່ແບບສຳຜັດເລີຍຕົວນີ້. ເຮົາກໍເລືອກເອົາ ເຮົາເປີດແລ້ວເຮົາກໍເລືອກເອົາເມນູນີ້ ຄືວ່າມັນຈຶ່ງຢູ່ອັນໂຕອັນທຳອິດນີ້ແມ່ນເມນູອັນເຮັດນ້ຳເຕົ້າຫູ້ເນາະ ປະເພດຖົ່ວຕ່າງໆ ເຮັດເຕົ້າຫູ້. ຕົວທີສອງນີ້ເຮັດໂຈກເນາະ ປະເພດເຂົ້າແມ່ນຫຍັງເນາະ. ທີສາມຕົວນີ້ລະແມ່ນເຮັດອັນເມນູນ້ຳສາລີ. ຕົວທີສີ່ນີ້ແມ່ນນ້ຳປັ່ນ. ຕົວທີຫ້ານີ້ປະເພດອັນມິວເຊກເນາະ ປະເພດນົມ. ຕົວນີ້ເຮັດນ້ຳກະຈຽບ ແລະ ໂຕສຸດທ້າຍນີ້ແມ່ນຕົ້ມນ້ຳລາໆເນາະ ຕົວນີ້ຕົ້ມນ້ຳຮ້ອນ. ຄືເມນູອັນປັ່ນໝາກໄມ້ ຕົວນີ້ແມ່ນປັ່ນໝາກໄມ້ກັບໂຕປະເພດນົມນີ້ເນາະ. ສອງໂຕນີ້ມັນຈະປັ່ນຊື່ໆ ແຕ່ວ່າອັນໂຕຄວາມຮ້ອນມັນຈະບໍ່ເຮັດວຽກເດີ້ເຈົ້າເນາະ. ເຫຼືອນັ້ນແມ່ນເວລາມັນປັ່ນແລ້ວມັນຈະເຮັດຄວາມຮ້ອນໄປນຳເນາະ ຕົວນີ້ນະ. ຄືເວລາເຮົາໃຊ້ງານເນາະ ກໍມີແຕ່ວ່າເຮົາກົດປຸ່ມສະຕາດນີ້ແຫຼະເນາະ ແລ້ວກໍເລືອກເອົາເມນູ ຄືວ່າເຮົາຢາກເຮັດນ້ຳເຕົ້າຫູ້ເນາະ ນີ້ເຮົາກໍກົດໃສ່ນີ້ ໂອເຄ ແລ້ວກໍເລືອກເອົາສະຕາດອີກເທື່ອໜຶ່ງເນາະ ມັນຈະເຮັດວຽກແບບນີ້ໄປເລີຍເນາະ. ອັນນີ້ຢູ່ສາມເນາະ ພໍມັນໄດ້ຕາມກຳນົດມັນເນາະ ມັນຈະເຊົາເອງເນາະ ຕົວນີ້ນີ້ ມັນຈະເຮັດວຽກໄປເລື້ອຍໆເດີ້ເຈົ້າ ຕົວນີ້. ອັນນີ້ເຮັດນ້ຳເຕົ້າຫູ້ນີ້ອັນຢາກດົນເດີ້ເນາະ ເພາະວ່າມັນຕ້ອງຕົ້ມນ້ຳໄປນຳ ແລ້ວກໍບົດໄປນຳເນາະ. ສົມມຸດວ່າ ຖ້າວ່າເຮົາຢາກຍົກເລີກກໍມີແຕ່ກົດປຸ່ມຕົວນີ້ນີ້ເນາະ ແລ້ວເລືອກເອົາເມນູໃໝ່ເນາະ ຖ້າວ່າເຮົາຊິເຮັດເມນູໃໝ່. ຄືອັນນີ້ 20 ນາທີເນາະ ເມນູອັນນ້ຳເຕົ້າຫູ້ນີ້ ເລືອກເອົາອັນນີ້ ປະເພດອັນຕົ້ມເຂົ້ານີ້ປະມານ 15 ນາທີເນາະ. ອັນນີ້ສາລີຄືກັນ ແຕ່ຖ້າວ່າສົມມຸດວ່າປັ່ນເນາະ ເຮົາເລືອກເອົາປັ່ນເນາະ ແລ້ວເລືອກເອົາເລີ່ມເລີຍເນາະ ມັນ 3 ນາທີເນາະ ປະມານ 3 ນາທີພຸ້ນ ມັນຈະເຮັດວຽກໄປເລື້ອຍໆແບບນີ້. ໂອເຄ ແລ້ວມັນຈະມາເບິ່ງເມນູ ອັນເມນູຄຳອະທິບາຍມັນໜ້ອຍໜຶ່ງ. ຄືອັນນີ້ມັນຈະເປັນພາສາຈີນມັນເນາະ ລູກຄ້າເອົາໄປແປຢູ່ໃນກູເກິນຫຍັງກໍໄດ້ເນາະ. ດຽວເຮົາຈະອະທິບາຍງ່າຍໆ ຄືວ່າຢູ່ນີ້ມັນມີຄຳອະທິບາຍມັນເນາະ. ຄືຖ້າວ່າສົມມຸດວ່າເຮົາເຮັດເມນູນ້ຳເຕົ້າຫູ້ເນາະ ມັນຈະໃສ່ວ່າໜຶ່ງຈອກຕົວນີ້ນີ້ ກັບປະລິມານນ້ຳນີ້ 1,000 ມິນລີລິດເນາະ. ມີແຕ່ເອົາເມັດຖົ່ວເຫຼືອງເນາະ ໃສ່ໜຶ່ງຈອກນີ້ ແລ້ວກໍເທເຂົ້າໄປ ແລ້ວກໍມີແຕ່ເຮົາລໍຖ້າເລີຍ ເລືອກເອົາເມນູ. ແລ້ວກໍລາຍລະອຽດອັນເມນູອື່ນໆ ແມ່ນຢູ່ຕາມນີ້ເດີ້ເຈົ້າເນາະ. ນີ້ຄືເມື່ອກີ້ພໍ່ຄ້າອະທິບາຍ ຕົວເມນູທີໜຶ່ງແມ່ນນ້ຳເຕົ້າຫູ້ເນາະ ໜຶ່ງຈອກກັບນ້ຳ 1,000 ມິນລີລິດ. ເມນູອື່ນໆຕາມນີ້. ດຽວເຮົາຈະມາເບິ່ງ ໂຕເລືອກອັນເມນູອັນຕົ້ມນ້ຳເບິ່ງເນາະ ນີ້ ຕົ້ມນ້ຳລ້າໆເນາະ ແລ້ວເຮົາເລືອກເນາະ ແລ້ວກໍມັນຈະຕົ້ມນ້ຳເນາະ ໂຕນີ້ມັນຈະບໍ່ປັ່ນເລີຍນີ້ນະ. ດຽວຖ້າມັນຮ້ອນ ຖ້າວ່າມັນຮ້ອນ ມັນຟົດແລ້ວ ເຮົາກໍມີແຕ່ກົດຢຸດເອົາເນາະ. ນ້ຳເລີ່ມຂຶ້ນແລ້ວເນາະນີ້ ເລີ່ມຟົດ. ສຳລັບວິທີອັນອະນາໄມເນາະ ຖ້າວ່າສົມມຸດວ່າລູກຄ້າໄປປັ່ນພວກອັນເຂົ້າ ປັ່ນໂຈກ ປັ່ນອັນສາລີ ຫຼື ປັ່ນອັນຟັກທອງ ແມ່ນຫຍັງນັ້ນເນາະ ປັ່ນໝາກອຶເນາະ ເຮົາຕື່ມນ້ຳ ເອົານ້ຳລ້າໆໃສ່ເນາະ ເອົາອັນເມນູອັນປັ່ນໝາກໄມ້ນີ້ເນາະ ແລ້ວກໍກົດເລີ່ມ ເພື່ອວ່າເຮົາຈະທຳຄວາມສະອາດໃບມີດມັນເນາະ ເປັນແບບນີ້ນະ. ພໍໄດ້ຈັກອັນປະມານ 1 ນາທີ ເຮົາກໍມີແຕ່ເອົາອອກ ແລ້ວກໍໄປອະນາໄມເນາະ.